ກິນເຂົ້າແລງແລ້ວຊິມາກ້ານວະ. ເພິ່ນມີຕົວປູຕົວຫຍັງແທ້. ເອົາອອໂຕ້ມານຳ. ເປີດເພງແລງກ່ອນຕອນນີ້. ເອົາຢູ່ໃສ? ອັນນີ້ເດ້ ເຂົ້ານາເຂົາໃຫ້ນີ້ ນາປີນາແຊງ. ເຂົ້າແທ້ຕົວ ໂຕໃຫຍ່ ໄດ້ 78 ກະສອບ. ປິດທ້າຍໜ້ອຍໜຶ່ງ. ສະບາຍດີຕອນສວຍເດີ. ມື້ນີ້ນີ້ເຮົາກະພາກັນມາແກ່ເຂົ້າໃຫ້ອ້າຍຕິ່ງເນາະທຸກຄົນເນາະ. ບໍ່ມີໂອກາດໄດ້ມາລອງເບິ່ງ ຫາກໍເຫັນທຸກຄົນເນາະ. ອັນນີ້ກໍເລີຍມາເກັບບັນຍາກາດໃຫ້ທຸກຄົນໜ້ອຍໜຶ່ງ. ໂຕຍກໍຫາກໍເຄີຍເຫັນລົດອັນນີ້ແຫຼະທຸກຄົນ. ຍ້ອນວ່າຕິດຝັ່ງໄທບໍ່ຈັກອັນນີ້ ລົດຄູໂບຕາ ລົດກ່ຽວ. ແຕ່ວ່າແຖວນີ້ນີ້ນາມັນກໍຫຼາຍເນາະ ເປັນຕາຊື້ຢູ່. ໂອ້ ຢູ່ແຖວນີ້ນີ້ ຢູ່ແຖວນີ້ນີ້ເປັນຕາມີຄູໂບຕາຢູ່ ມີລົດໄຖຄູໂບຕາໄວ້ຮັບຈ້າງເນາະ ຄືຊິດີ. ແລ້ວກໍລົດອັນນ່າປັ່ນເຂົ້າອັນນີ້ ເພິ່ນກໍເອົາລົດໂຕເອງມາອັນນ່າ ໃຫ້ອ້າຍຕິ່ງເພິ່ນໃສ່ເຂົ້າເນາະທຸກຄົນເນາະ ມື້ນີ້. ຕອນນີ້ນີ້ກໍເພິ່ນກຳລັງມັດຢູ່ ໂຕຫາກໍເຫັນຄັ້ງແລກນີ້ແຫຼະ ທີ່ວ່າເພິ່ນອັນນ່າ ເຮັດອັນນີ້ນີ້ ຄັ້ງແລກອີ່ຫຼີ. ມາເກັບບັນຍາກາດໜ້ອຍໜຶ່ງທຸກຄົນ ໃຜຢາກເບິ່ງຄລິບເຕັມໄປເບິ່ງຄລິບຢູ່ອູ່ເດີທຸກຄົນເນາະ. ດຽວໂຕຊິກັບແລ້ວກໍໄປລຸຍວຽກຕໍ່ ແລ້ວມາເກັບບັນຍາກາດທຸກຄົນເບິ່ງໜ້ອຍໜຶ່ງເນາະ. ມາດົນແລ້ວໝວຍ? ຮະ? ມາແຕ່ວານ. ນອນໃສ? ນອນເຮືອນແມ່ປ້າ. ຢູ່ບ່ອນໃດລະ? ຢູ່ໃນບ້ານ. ໃນບ້ານນີ້ຫວາ? ຄັກເນາະລົດນີ້ເນາະ. ເຕັມທີ່ອີ່ຫຼີ. ຄັກບໍ່? ຖ່າຍໄໝອູ? 40 ປາຍນາທີ. ນີ້ ອັນນັ້ນບໍ່ ອັນນັ້ນເນາະ. ຄິດວ່າອັນນັ້ນ 40 ປາຍນາທີເນາະ. ໄວ້ຖ່າຍເພຈລົງ. ເອີ ຫາກໍເຫັນເນາະ. ບໍ່ເຄີຍເຫັນ. ແຖວນີ້ນີ້ເປັນຕາມີຢູ່ໂລດນີ້. ເອີ ຢາກແວ່ຢູ່. ເອົາ ຈອດລົດແລ້ວກໍເອົາຕົ້ນໄມ້ນຳທາງຫັ້ນນະ. ແມ່ກິນບໍ່ລ່ອນລະຫວາຢູ່ນີ້? ຢູ່ໃສ? ໜໍ່ນະ. ເຮົາບໍ່ໄດ້ໄປເອົາຈັກເທື່ອແມ່. ເອີ ທາງມາພຸ້ນມັນຫຼາຍ. ທາງມາຫັ້ນລະມັນຫຼາຍ ບໍ່ໄດ້ໄປເອົາຈັກເທື່ອ. ຫຼາຍແທ້ຫຼາຍວ່າ ຄືບໍ່ມີໃຜໄປເອົາບໍ່ວະ? ບໍ່ມີໃຜໄປເອົາແຫຼະ. ຮະ? ປົກກະຕິໄອ້ລາເຮັດໄດ້ຈັກເປົາຕໍ່ປີ? ມັນນ້ອຍເດ້. 125 ປີແລກນັ້ນໄດ້ 90 ປາຍ ໄດ້ 100 ກັບ 40 ເປົາ. ມື້ນີ້ກໍຊິແລ້ວກ່ຽວນີ້. ເອີຍ 2 ຊົ່ວໂມງ. ແມ່ນຫວາ? ກິນເຂົ້າແລງແລ້ວ. ເຈົ້າຄົນບໍ່ໄດ້ລຽນ ຊິບອກຢ່າ. ກິນເຂົ້າແລງແລ້ວຊິມາກ້ານວະ. ຄັນຄົນເຂົາບອກ ກິນແລ້ວ. ເພິ່ນມີຕົວປູຕົວຫຍັງ. ນ້ຳມິ້ມມັນໃສ່ ບັກນາວ ໂອ້ ຄັກແທ້. ເອົາອອໂຕ້ມານຳ. ເຊົາຄົນ ເຂົາບອກໃຫ້ເຮັດແບບເຊົາ ແທ້ວ່າ. ໂອ້ ລອງເບິ່ງແມ່. ອອໂຕ້ກໍຢາກມານຳນີ້ ແມ່ຈັນເອົາພາຍເສື້ອບ້າແລ້ວເວົ້າອັນນີ້ກໍບໍ່ໄດ້. ຈັກເປີເຊັນລະນີ້ກ່ຽວນີ້? ວ່າໃຫ້ແມ່ ວ່າ ຄົນໄປກ່ອນເດີ ປານນັ້ນເບິ່ງຄລິບຕົວຍ່ອຍ. ປາດທິໂທ ຈົນສຸດພຸ້ນນະ. ເອົ້າ ລົດມັນຊິພໍຢູ່ຫວາລົດນີ້? ພໍດອກ. ຮະ? ນຸ້ຍ ມີເຂັມນະ ຫຍິບສະບາຍ. ມັນ ລົດອັນນີ້ນີ້ມັນຊິໄດ້ຈັກເປົານີ້? ລອງເບິ່ງ. ເປົາຈັກໂລນີ້? ເປົາໜຶ່ງ ເປົາ 35 ໂລ. 30 ປາຍ. 30 ປາຍ 29 ໂລ. ສົມພໍພວກເຈົ້າບໍ່ເອົາລົດລາກມາເນາະ. ໂອ້ ລົດລາກໃຫຍ່ໆ ລົດລາກມັນຊິໄດ້ເຄິ່ງຫ້ອງ ຊິໄດ້ເມືອສຸດແຕ່ລະເຮືອນ ເນາະ. ລົດລາກ ອີກຢ່າງໜຶ່ງກໍມາ ເອີ ເພິ່ນມີລົດລາກເດ້. ລົດໃຫຍ່ເດ້ວ່າ ບອກວ່າດີ. ອໍ ໂຕ ອີ່ຫຼີໄດ້ກິນນ້ຳມັນແທ້ເດ້. ນອນໃສ? ນອນຢູ່ນີ້. ໄປນອນໃນບ້ານ. ເອົ້າ ເຈົ້າມີພີ່ນ້ອງຢູ່ນີ້ຫວາ? ນີ້ແມ່ປ້ານີ້. ໂອ້ ປ້າຫວາ? ບໍ່ອຶດດອກພີ່ນ້ອງນະ. ວ່າ ແມ່ປ້າຫັ້ນ ແມ່ປ້າຫັ້ນ ເພິ່ນກໍຊວນໄປຄູ່ເຮືອນ ຫາກບໍ່ໄດ້ໄປ ໄປກິນແຕ່ປາ. ເຂົ້າໃນບ້ານມື້ຄືນ. ປາຄໍ່ເອົາຢູ່ນານີ້ຫວາ? ກັບລຸງຟອງ ຕູ້ ຕູ້ໄປໄລ່ມອງ ໄລ່ມອງມັນໄດ້ເດ້ດຽວນີ້ເນາະ. ກິນປາ. ໄປມອງຢູ່ໃສ? ຢູ່ນ້ຳຂອງ. ກວດໄປອອກເຮັດມອງ. ຫຼາຍ ໄປຮອດພຸ້ນບໍ່ໄປນອນ ຫຼາຍ ກໍພໍດີລະບອກວ່າ 3-4 ໂລພຸ້ນນະຫຼານ. ເອີ ເອີ ເອື້ອຍຄຳພູ ລາວເຮັດຮ້ານຢູ່ນີ້ເນາະ 4 ໂລ 5 ໂລໄດ້ ເອີ ໄດ້ຢູ່ເນາະ. ໄອ້ຄຳພູລາວເຮັດຮ້ານນີ້ ເພິ່ນເຝົ້ານະ ແຕ່ວ່າຂ້ອຍສັ່ງມັນກາງເນາະ ມັນ ທີ່ຈິງຢູ່ນີ້ນີ້ ຄັນຜູ້ໃດມີລົດອັນນະ ລົດໄຖຄູໂບຕ້ານີ້ ເປັນຕາຫາເງິນໄດ້ກໍ ວ່າຫາເງິນບໍ່ໄດ້ລະ ສັນມີໝົດລະ. ບ້ານເຮົາເນາະ ຄັນໄປເຮັດເນາະ. ໂອ້ຍ ແຕ່ປານນັ້ນມັນຍັງຍາກກັນ. ລົດສາຍພານຂາດທຸກຄົນເອີຍ ກະຫາກໍເຄີຍເຫັນນີ້ແຫຼະ ລົດອັນນີ້ນີ້ກະໄດ້ ຄັ້ງແລກ. ແຝດແຮງມາແຕ່ມື້ວານນີ້ພຸ້ນ. ເວລາກ່ຽວຊິຈ້າງເພິ່ນນີ້ຈ້າງ ກິນປາເບື່ອແລ້ວຫວາ ເມື່ອຍແລ້ວຫວາ. ອັນປາແມ່ນປານ້ຳ ປານານີ້ຫວາ? ບໍ່ ປານ້ຳຂອງ ມັນກໍແຊບ. ປາຄໍ່ຫັ້ນນະ. ຕອນມາແລກ ປານ້ຳຂອງ ກໍຄິດວ່າອັນນັ້ນໄດ້ປາຄໍ່ຊັ້ນດອກ ຢູ່ນ້ຳຂອງ. ປາປາກຫວາ? ປານ້ຳຂອງ ເບິດແລ້ວ. ພີນີ້ເນາະ ປີ້ງເນາະ. ມັນເອົາມາໃສ່ ຮະ ຍັງ ໄປ ຖ້າໄດ້ໄປກິນເຂົ້າກັບ ເຂົ້າເຊົ້າແລ້ວ. ເອົາເຂົ້າມາກິນກ່ອນລະບໍ່? ເອົາກິນກໍບໍ່ໄດ້ໄປຕຳ ໄປຕຳໄປ ຕຳແລ້ວກໍກິນພຸ້ນ ລ້າງມືລ້າງຕີນສະບາຍ ກິນພຸ້ນເລີຍຫວາ? ໄປ ຂ້ອຍກໍແລ້ວວຽກແລ້ວງານແລ້ວກໍພໍດີມາເລີຍນີ້ ລຸກແຕ່ພຸ້ນ ລຸກແຕ່ 5 ໂມງພຸ້ນນະ ມາຈອກມາແຈັກ ມາຈອກມາແຈັກ. ຮະ ຕ້ອງໄດ້ເອົາ ແມ່ມັນບໍ່ໄດ້ ເອີ ຕາມໄປເກີດລູກມາບໍ່? ເກີດປານນີ້ ລົດເພແປງກ່ອນຕອນນີ້. ດຽວເຮົາໄປກິນເຂົ້າກິນນ້ຳ. ເອົາຢູ່ໃສ? ເຂົາເຈົ້າໄປເຮັດຢູ່ໃສ? ອັນໃດ? ຢູ່ຫ້ອງກິນ. ໂອ້ ທ່ຽງນີ້ຫວາ? ຫຼາຍທ່ຽງຂະໜາດເນາະ. GPS ມັນບອກແຕ່ຢູ່ບ່ອນທາງໜ້ານີ້ ມັນຊື່ເຮືອນຜູ້ໜຶ່ງຢູ່ນີ້ບໍ? ກໍເລີຍ ເອົ້າ ບໍ່ຮູ້ທາງໄປຕໍ່ແລ້ວ ຂ້ອຍວ່າ. ນີ້ແຫຼະ ມາຮອດຫັ້ນແລ້ວ. ຄ່ອຍໆສົ່ງ ຄ່ອຍສົ່ງຢູ່ກົກຕານຫັ້ນ. ເຫັນ ມາສຸດຢູ່ຫັ້ນເລີຍຫວາ? ມັນຍັງຕ້ອງໄປຕໍ່ຢູ່. ມາຊື່ ແຕ່ວ່າມາຮອດບ່ອນຫົນທາງແລ້ວ ມັນກໍບອກວ່າລ້ຽວຂວາມານີ້ເລີຍ ແຕ່ມັນບໍ່ມີທາງລ້ຽວ ມັນຕັນເຮືອນເຂົາ. ເອີ ຕັນເຮືອນບ່ອນເຂົາຕາກເຂົ້າຢູ່ຫັ້ນ. ມັນມີສອງທາງ. ນີ້ເດ້ ຊິເຂົ້າມາທາງນີ້ກໍໄດ້. ທາງຕົວນີ້ກໍມີຢູ່ຫັ້ນ. ທາງເຮືອນເຂົາ. ເອີ ເປັນຫຍັງດອກ ອັນນີ້ກໍຕໍ່ແຮງຫັ້ນແຫຼະ. ເອີ ມັນຢາກແຕກ ເຂົາເຈົ້າກໍພໍດີກ່ຽວພ້ອມກັນເບິດຂະໜາດເນາະ. ເອີ ເຂົ້າພ້ອມກັນ ຍາດກັນຫັ້ນແຫຼະນີ້. ເອີ ຍາດກັນຊັ້ນກັນ ເດ້ຈ້າ ມັນກໍຍາດກັນ ຍາດລົດກ່ຽວນີ້ຫວາ? 200,000 ຜູ້ໜຶ່ງຍາດກັນນີ້. ຕິໂທ ຍັງບໍ່ມີຄົນ ຍັງບໍ່ມີຄົນອີກ. ຄັນໜຶ່ງໄປໃສລະ? ອັນນີ້ຄັນໜຶ່ງກໍ ໄປຂໍເພິ່ນມາຊ່ອຍເດ້ ເພິ່ນເຫັນໃຈວ່າຢູ່ໄກຊື່ໆ ແລ້ວເພິ່ນຈຶ່ງມາກ່ຽວ. ມື້ວານນີ້ກໍໄປເວົ້າຄັນນັ້ນແລ້ວບໍ່ໄດ້ ແລ້ວມື້ນີ້ໄປອີກຄັນນີ້ກໍບໍ່ເຫັນໃຜມື້ວານນີ້. ຕໍ່ແຮງເນາະ ນາບັກກວ້າງເນາະ. ສະອອນແລ້ວ ເບິ່ງດູເພິ່ນ ແຕ່ວ່າກວ້າງແທ້ກວ້າງວ່າດິນຢູ່ພີ້. ໃຫ້ອັນປາກ່ຽວອອກກໍປູກ ເລິກພີໂລຂະໜາດ. ໂອ້ຍ ເພື່ອອັນນັ້ນມັນຕີອອກ ມັນກໍພົງແນ່ເລີຍ. ມັນຄວາມ ເຂົາອັນນີ້ມັນລົນດີຢູ່ແລ້ວ ເຂົາຂາວນີ້. ມາໄຮ່ມານາເຂົາເຈົ້າ ປູ່ຄຳເຂົາໄປເຮັດອັນນັ້ນຢູ່ພຸ້ນລະ ແຕ່ບໍ່ຮູ້ວ່າຖຽງເພິ່ນຢູ່ໂຕໃດ. ເພິ່ນກໍມານີ້ກ່ອນ. ອ້າວ ບ່ອນນີ້ຫວາ ຖຽງຈະຢູ່ໃຈໃດ? ເບິ່ງດູ ໄຜ່ໃຜກໍມີ ເປັນກອເປັນກໍ ເຂົາເລີຍບໍ່ກິນນໍນຳທາງ. ໂອ້ ເຂົາຈະໄປທາງໃດ? ໂອ້ ກົກປາມໂຕນີ້ເນາະ ອາດຈະເປັນຖຽງໃຫຍ່ໂຕນີ້. ໂອ້ ໜອງ ສ່ຳຊິຢູ່ຊິກິນ ນ້ຳປານ້ຳຂອງກໍພໍແລ້ວລະ. ນ້ຳເພິ່ນມາເຮັດນານີ້ແມ່ນນ້ຳຂອງຫັ້ນຫວາ? ເອີ ນ້ຳຂອງ ນ້ຳດູດມາແຕ່ນ້ຳຂອງ. ໂຄງການຂອງລັດຕິ? ເອີ. ໂອ້ ຄັນມີຊົນລະປະທານກໍເປັນຕາເຮັດແທ້. ເອີ ເອີຍ ເຮັດເປັນຄັກ ນ້ຳທີ່ກໍເອົາງ່າຍໆວ່າ ເນາະ. ປີນີ້ນາຕິ່ງໄປແລ້ວວ່າ ນາຂ້ອຍນາແລ້ວມັນຊິເຮັດເບິດ. ໄອ້ຕິ່ງເຊົ່າເອົາເບິດຫວາ? ມັນໄດ້ໜ້ອຍ. ເອົາ ຄືບໍ່ໄດ້ເຮັດເອງຊັ້ນ? ນາແຕ່ພຸ້ນ ຄືບໍ່ໄດ້ເຮັດເອງ? ໃຜ ບໍ່ ຂ້ອຍບໍ່ເຮັດ ຂ້ອຍເຖົ້າແລ້ວ ລູກກໍນ້ອຍຄົນ ບໍ່ຫຼອດແລ້ວເນາະ. ລູກຊາຍຂ້ອຍກໍຫອກກັນບວດ ຫອກກັນສິກນີ້. ອໍ ແລ້ວບໍ່ມີໃຜເຮັດ ແລ້ວກໍເຂົາເຮັດຊະ. ໂດຍ ໃຫ້ຕິ່ງເຂົາເຊົ່າຊະເນາະ. ເຮັດນາຜູ້ອື່ນ ປີໜ້າເຂົາຊິເຮັດນານີ້ນານັ້ນ. ໂອ້ ເອົາ ເຂົາເຈົ້າຢູ່ໃສ? ນີ້ ນີ້ຫວາ? ປາດຕິໂທ ຄັກອີ່ຫຼີ. ນອນນີ້ບໍ່ໄອ້ຫຼ້າມື້ຄືນນີ້? ຄືບໍ່ນອນນີ້ລະກະແລ້ວ. ຕອນມາດຳແລ້ວນອນນີ້. ຈະດຳເຈົ້າກໍມາເອງ. ໂອ້ ເຂົາເອົາຈ້າງດຳຫວາ? ຈ້າງດຳ ຈ້າງລູກກາ ແລ້ວກໍນອນເບິ່ງເຂົ້າ. ເອີ ພໍລະ ພໍລະ. ຮັດນາໄດ້ຕະຫຼອດປີເນາະ. ສະບາຍຢູ່. ຄືນນີ້ໄປນອນໃນບ້ານຄືນ. ຄັນວ່ານາມັນແລ້ງຫຼາຍ ເຂົາເຈົ້າກໍສູບນ້ຳເຂົ້າອີກແມ່ນບໍ່? ເອີ ນ້ຳຊົນລະປະທານ ຄັນໄດ້ເຂົາໂອເຄ ເຂົາກໍເຮັດຕາມນັ້ນ. ມັນເປັນຫຍັງລົດອະ? ສາຍພານ. ຮະ? ສາຍພານຂາດ. ສາຍພານ ສາຍພານ. ໂອ້ຍ ບັນຍາກາດດີແທ້ດີວະ. ອັນນີ້ກໍວົນແຕ່ໝາກຕອງເພິ່ນ. ເອີ ໄປແມ່ ໄປເອົາແມ່ ເອົາຊະ. ໄປເອົາມາແລ້ວມາຟັກ. ຄືວ່າວົນແທ້. ເອົາໄປເພື່ອຈະປຸຕິກຕຳຂາຍ. ເອົາໄໝ? ກໍແມ່ນກໍລະ ຄັນເຂົາເຈົ້າສັ່ງຕຳໝາກຕອງກໍຈະເອົາກໍ. ເພິ່ນບໍ່ແພງ ຕັດເອົາງານີ້ລົງມາເລີຍອູ. ເວົ້າຫຼິ້ນຊື່ໆ. ໂອ້ ຊິໃຫ້ບັກແທ້ໆ. ເວົ້າຫຍອກກັນຊື່ໆ ໄດ້ຍິນອີກ. ດ່າວ່າຈະເມືອດອງ. ເບິ່ງໝາກເລັ່ນຫວາ. ໂອ້ ສວນຢາງແມ່ຕູ້ຫັ້ນ ໄດ້ກຣີດຢູ່ຫວາ? ໂອ້ ດິນບໍ່ອຶດບໍ່ຢາກເນາະ ດິນບັກຫຼາຍເນາະ. ວ່າ ຄັກເນາະ ດິນແຖວນີ້ເນາະ. ຮະ? ໂອ້ ແທ້ດິນແຖວນີ້ບໍ່ໄດ້ຂອບທອງຕິເນາະ. ເພາະວ່າດິນໃກ້ແຄມຂອງເດ້ ແຕ່ກໍບໍ່ມີບັນຫາດອກ. ຫັກຈ້ອຍ ບໍ່ໄດ້ດອກຄຳເອີຍ. ອ່ະ ບັກກະແມ່ໂອ້ ບັກງານີ້ລົງຊະ ແລ້ວຊິເອົາຫຼາຍປານນີ້. ດຶງ ເຈົ້າດຶງຄ່ອຍໆ ນີ້. ອູ້ ເອົາໄຟມາກັນແລ້ວ. ເອີ ໄປຊອກຫຍັງມາໃສ່ກ່ອນໄປ. ປາດໂທ້ ຫຼາຍອັນ ຫຼາຍແທ້ວະ. ອັນນີ້ມາເອົາອັນເຂົ້າໃຫ້ອ້າຍຕິ່ງເນາະທຸກຄົນເນາະ. ບໍ່ເຄີຍມານີ້ຈັກເທື່ອ ຫາກໍເຂົ້າມາຄັ້ງແລກ. ຊື້ດິນຢູ່ນີ້ຈັກຕອນບໍ່ອູ? ຊື້ດິນປູກຢາງບໍ່? ໂດຍ. ໄປໃສລະ? ບັກເອົາເລີຍບໍ່ອູ? ບັກເລີຍບໍ່? ເອົາບັກກໍເກັບງ່າຍ. ໂອ້ຍ ປີໜ້າມັນກໍບໍ່ເປັນຕົວະ. ເອົ້າ ມັນກໍເປັນງາອື່ນ. ບັກງາເທິງໆ ພຸ້ນໂຕ້ຍ ຢູ່ລຸ່ມເນາະ ຢ່າບັກ. ບໍ່ບັກດອກ ດຶງເອົາກໍໄດ້. ເກັບກ່ອນ. ເຢັນສະບາຍຂະໜາດ. ມັນຫຼາຍຄົນບໍ່ໄດ້ຫວງ ເອົາໄປຝາກສາວກຸຕິກນຳ. ເອົາໄປໃຫ້ເຮັດຮ້ານຕຳວະ. ເອີ ລາວຕຳຂາຍ. ຕຳເໝືອນໝາກຕ້ອງຕ້ອງໃສ່ກະປູ ຈຶ່ງແຊບ. ຊອກຊື້ກະປູມານຳ. ປາດ ທີ່ລົດນ້ຳສ້າງ. ນ້ຳສ້າງຫວາ? ບໍ່ເຫັນຮອດ ຈະເບິ່ງດູນີ້ ບໍ່ເຫັນຮອດໃນມັນ. ອຸ້ຍ ສຽວມາກ. ເລິກແທ້ເລິກວ່າ. ທຳມະຊາດດີຂະໜາດ. ໂອ້ ແຖວນີ້ເປັນຕາຢູ່ຂະໜາດ. ເນາະ ເພິ່ນກໍວ່າ ເຮັດຄລິບຢູ່ແຖວນີ້ຄືຊິຄັກ ເນາະ. ຄືບ້ານສຸກເລີຍເວີຍ. ນະ ເອລາຊວນມາແລ້ວ ອັນ ມາບໍ່? ພຸ້ນນະ ເລືອກເອົາແຕ່ໜ່ວຍໃຫຍ່ເດີ. ໝາກສຸກເລີຍເລືອກ. ເອົາມາ ຂ້ອຍຊິອຸ້ມໃຫ້ເຈົ້າ ເຈົ້າແມ່ນຈັບເຈົ້າ. ໂອ້ຍ ເຈົ້າກໍດຶງຄ່ອຍໆ ແລ້ວກໍແລ້ວ. ໂຕຫຼາຍແທ້ຫຼາຍວະ. ຜູ້ຄຳສົນໃຈແຕ່ໝາກຕ້ອງ. ໝົດສົ້ມບໍ່ເຮີ້ຍ? ພໍໄດ້ກິນເຂົ້າກິນນ້ຳຢູ່ນີ້. ເອົ້າ ດຶງຖ້າເດີ ຂ້ອຍໄປເບິ່ງເອື້ອຍຫຼ້າຕຳບັກຫຸ່ງກ່ອນ. ເອີ ຖຽງກຳລັງຄັກທຸກຄົນເດ້. ບັນຍາກາດດີອີ່ຫຼີແຖວນີ້. ມາຈັກຄລິບແລ້ວນີ້? ຮະ? ຄລິບດຽວນີ້ລະບໍ່ຄຳເອີຍ. ເອື້ອຍຫຼ້າ ຊອກຊື້ດິນຢູ່ແຖວນີ້ເຮັດສວນຢາງໄດ້ແມ້. ເອົ້າ ກໍຈະຂີດຕົວະ. ຄັນຈະຂີດຢາງ ຊິຍ່າງໄປທາງພະລົງຢູ່ຫັ້ນ. ຊິຊື້ຫວາ? ຮະ? ຊິຊື້ຫວາ? ຊື້ແທ້. ບໍ່ ຄັນຊື້ແລ້ວຊິຂາຍ. ໂນ້ຍ ເອົາຕັກໄປໄດ໋. ຮະ? ດິນບໍ່ນັ້ນນະ ດິນຕັກເອົາເດີ. ຊື້ກໍເປັນຊື້ກໍຕ້ອຍ ເພິ່ນບໍ່ໄດ້ເວົ້າເປັນລ້ານເປັນອັນຮ້ອຍຄືແທ້ເຮົາ ເພິ່ນເວົ້າເປັນອັນແສນຊື່ໆ. ແມ່ນເນາະ ແສນເລີຍໂລດນະ. ກີບຫວາ? ບໍ່ຮູ້ແລ້ວ ເວົ້າແສນກີບຫາແລ້ວ. ເວົ້າແຕ່ເງິນບາດໄປຢູ່ນີ້. ເອີ ກວ້າງປານໃດ? ໂອ້ຍ ແມ່ນໃຜຊິໄປຂາຍ ເພິ່ນວ່າຕົວະຊື່ໆ ວ່າ ຊື້ ໂອ້ ຊື້ດິນອັນນັ້ນໄປຕັກເອົາຊື່ຕິ ຕັກເອົາຂີ້ດິນຊື່ໆຕິ ໃຫ້ມັນໄປນອນຢູ່ຟາກໜອງ ບໍ່ຍາກ ຫາວິທີເອົາດິນຢູ່ນີ້ ໄປຊອກອັນນ່າ ໄປຊອກອັນນ່າ ຜູ້ສາວເຂົາມີມູນຫຼາຍໆ ເອົາ ຢູ່ແຖວນີ້ ແລ້ວກໍມາຢູ່ພີ້ເລີຍ. ເນຕາ ເອົາສວນຢາງຢູ່ພີ້ກໍຊອກອັນເຂີຍຢູ່ພີ້ແລ້ວກໍແລ້ວຕົວະ. ບໍ່ມີໃຜເອົາ ຕາຊິເອົາເຂົາຢູ່ ແຕ່ເຂົາບໍ່ເອົາ. ປະເດັນນະ ບໍ່ມີຄົນເອົາ. ບໍ່ແມ່ນມັນບໍ່ຢາກໄດ້ ມັນຢາກໄດ້ ແຕ່ມັນບໍ່ມີໃຜເອົາມັນ. ສີເຂົ້າໄມ້ແລ້ວຊິໄປເຮັດກິນ. ດຽວຕຳບັກຫຸ່ງເນາະທຸກຄົນ ມື້ນີ້ເຢັນດີເນາະ ແຖວນີ້ເນາະ ແຕ່ຢູ່ເນາະ. ບໍ່ໄດ້ແມ່ນເມື່ອຍເຮັດວຽກ ເມື່ອຍຍ່າງ. ເມື່ອຍຍ່າງຫວາ? ຍ່າງລົງລົດສອງຄົນເພິ່ນນະ. ຍ່າງນຳລົດ. ຊົງຄືຊິເຮັດວຽກຫຼາຍດີເນາະ ຍ່າງເລາະໄປເລາະມາຊື່ເນາະ. ເອົ້າ ເຮົາກໍວຽກເດ້ ຕົ້ມເຂົ້າໄດ້ 10 ເປົາອັນນີ້. ກ່ຽວຕໍ່ແລ້ວແມ່ນບໍ່? ຍັງແປງຢູ່. ບົກແລ້ວຫວາ? ອັນນັ້ນບໍ່ແມ່ນໃສ່ຖ່ານຄາບ. ເບິ່ງ ລອງຄິດໄລ່ເບິ່ງກ່ອນ ເປົາໜຶ່ງ 35 ໂລເນາະ ດຽວຄິດໄລ່ວ່າຊິປະມານຈັກໂລ. ໂອ້ຍ ໂຊກດີໄດ້ມາກິນປານ້ຳຂອງແລ້ວບັດນີ້ ເອົ້າ. ກິນກັບ ເຄີຍກິນຜັກອັນນີ້ບໍ່ນີ້? ຜັກຫຍ້າເຮືອບິນ. ໂອ້ ແກ້ວິນເດ້ຫັ້ນນະ. ຮະ? ແມ່ນໃຜມັກເປັນວິນແລ້ວກິນແມ່ນນະ. ໄມ່ ກັບເອົາໄອ້ບຸນນັ່ງພຸ້ນ. ນັ່ງໃສກໍນັ່ງເລີຍ ເຂົ້າມານີ້ແມ່ນັ່ງແປລາວນີ້ກໍໄດ້. ເອີ ມານັ່ງໂລດ. ກິນເບິ່ງດູ. ມີເຂົ້ານະເຈມ. ຊັ້ນນະ ຊັ້ນໄປກະຊັກຄົນໂຊກກ້າມ. ມາ ຕັກແລ້ວຕຳບັກຫຸ່ງມາພີ້ເນາະ. ຢູ່ໃນຕົວ. ເອີ ນັ່ງເຮັດຈັ່ງໃດກໍໄດ້. ອີ່ໝວຍຈົນວ່າຂາດແຫຼະ ຕູດ ຕູດ ຕູດຢູ່ບໍ່ເຊົາ. ອັນນີ້ເດ້ ເຂົ້ານາເຂົາໃຫ້ນີ້ ນາປີນາແຊງ. ເຂົ້ານີ້ແຫຼະ ເຂົ້ານາເພິ່ນນີ້ແຫຼະ. ໄດ້ພໍ່ແມ່ຕູ້ຕິບເຂົ້າມານີ້ ອຸຄຳຈົກຫັ້ນ ໄປ. ເຂົ້າແທ້ໂຕແຮງກິນເນາະບ້ານນີ້ເນາະ. ເຂົ້າແຕ່ບ້ານນະເພິ່ນ. ອັນນັ້ນວ່າ ເຮັດນາແຊງຊິລະເຮັດຂາຍຫວາ ອັນເຂື່ອນແມ່ປານີ້ນະ. ລາວບໍ່ເຮັດແລ້ວ ລາວບໍ່ຫຼອນແລ້ວ. ນານີ້ກໍໃຫ້ເຂົາເຮັດ ໂຕນານັ້ນກໍໃຫ້ເຂົາເຮັດ. ຍັງບໍ່ໄດ້ແລ້ວ. ບໍ່ໄດ້ເຮັດຈັກ 3 ປີແລ້ວເດ້ ບໍ່ໄດ້ເຮັດ. ເອົາ ໃຫ້ຊີມ ໃຫ້ຊີມ ຊີມເບິ່ງແມ່ຕຳບັກຫຸ່ງ. ຈັບພາວ ເລີຍ ຈັບມີດໄວ້ຢູ່ໄດ້ຫຍັງວະ. ແຊບບໍ່ແຊບກໍວ່າແຊບເດີ. ປິດຄລິບມາຈຶ່ງວ່າຕຳລາຄົນ. ແຊບຢູ່. ເອົາບໍ່ ເອົາຢູ່ບໍ່ແມ່? ແຊບ ແຊບ. ສົ້ມຜັກ ເອົາ ມື້ນີ້ອັນນັ້ນຕົ້ມ ນ້ຳບັກຫຸ່ງແຊບໆ. ແຊບ ແຊບກໍ ແຊບ ແຊບ. ເປັນນ້ຳກິນຢູ່ນາ ກິນຫຍັງກໍແຊບແຫຼະ. ເອົາ ກິນນ້ຳຄົນຕຳ. ລາບປາ ສົ້ມຜັກ ສົ້ມຜັກຢູ່ເດ້. ກິນມື້ຕຳບັກຫຸ່ງ ຍິງເອົາເດີ. ເບິ່ງນາກິນແທນນີ້ນະ. ປານີ້ກໍຕັ້ງແຊບເດເນາະ. ຜັກອັນນີ້ກັບເອາະ. ບໍ່ຄືປານ້ຳເລິກບ້ານ. ເອົາລົງເມັດລະ. ນີ້ປານັ້ນຝົນບອກອີ່ແມ່ບອກວ່າ ແມ່ສຸກມັກເອົາປາຕົວນີ້ ຕອນນັ້ນເອົາໄວ້ໃຫ້ ເອົາຂອງຈອນນີ້ໄປໃຫ້ ແລ້ວຢາກກິນອີກ. ມັນນົວ ມັນແຊບອະ. ອີ່ມແລ້ວທຸກຄົນ ບັນຍາກາດດີດີແຖວນີ້ ຄັກຂະໜາດ ໄດ້ເຂົ້າມາລະ ຄືວ່າຫຼຸດມາອີກໂລກໜຶ່ງ ໂລກໜຶ່ງເລີຍເນາະ. ບັນຍາກາດທົ່ງໄຮ່ທົ່ງນາເລີຍ ບັນຍາກາດດີດີ. ຫອມ ແຕ່ວ່າເຂົ້າບໍ່ເປັນຕາເອົານີ້ ມັນປັດຖິ້ມເລີຍວະນີ້ເນາະ ເຂົ້າລີບມັນບໍ່ເອົາເລີຍ ເຂົ້າລີບຫຼາຍລະ. ເອີ ເຂົ້າລີບຫຼາຍ. ເອີ ມີແຕ່ເຂົ້າລີບ. ໂອ້ ນີ້ເຂົ້າເມັດຢູ່ເດລະ. ເຂົ້າເຫ່ຍພຸ້ນນະ ນີ້ກໍເຂົ້າເຫ່ຍ. ອັນນີ້ເພື່ອທີ່ມັນຟ້າລົມພັດ. ຮະ ຄຸຫວາ? ແມ່ນຊະບໍ່? ໂນ້ຍ ໂນ້ຍ. ໂອ້ ເຕັມເລີຍ ບັກຫຼາຍໂຕ. ຕິ່ງເຮົາມາເອົາປູນານີ້ແຫຼະ. ບໍ່ແມ່ນປູນາຕິ ອັນນີ້ເອີ້ນປູຫ້ວຍບໍ? ຮະ ຫ້ວຍເດ້ ມັນຢູ່ນາບັດນີ້ເນາະ. ສ່ວນຫຼາຍປູນາອັນໂຕສີເຫຼືອງໆນະ. ອັນນີ້ເລາະຕາມແຄມຊື່. ໂອ້ຍ ໝວຍກໍມີແຕ່ຊິລົ້ມ. ມີແຈໃດແລ້ວ ມັນຊິມີບໍ່ນີ້? ຍັງເທ່ລົດອັນນີ້ ຫຼາຍເອີຍ. ບໍ່ຄິດວ່າຢູ່ລາວກໍມີ ຢູ່ລາວເຂົາກໍເອົາມາກໍ ແຕ່ວ່າກໍຂຶ້ນກັບແຖວໃດທີ່ວ່າມັນມີນາຫຼາຍຫັ້ນແຫຼະ. ແຖວລ່ອງຊານນີ້ບໍ່ເປັນຕາເອົາໄປ ເພາະວ່ານາບໍ່ຫຼາຍ ເຂົ້າໄປຫາກໍຍາກລຳບາກເນາະ ມັນບໍ່ໄດ້ມີທາງງ່າຍຄືຢູ່ນີ້. ດຽວຊິໄປຖ່າຍເຈາະໆກ່ອນ ໂຕກະຫາກໍເຄີຍເຮັດຄັ້ງແລກເນາະ. ອ້າວ ບໍ່ມີທາງໄປຫວານີ້. ມັນຢູ່ນີ້ນະ ໂຕໜຶ່ງນະ ປູນະ ມັນມານີ້ ມັນລິບໆລົງມານີ້. ໂອ້ຍ ງົມໄປງົມມາໜັກເຫັນ ແຕ່ລະລິບລົງຫັ້ນ. ເດ້ໆໆ ໂຕບັກໃຫຍ່. ນີ້ກາມ. ຢູ່ໄຊຍະ ຢູ່ນ້ຳຫ້ວຍນະ ປູສີນີ້ນະ. ແຕ່ພັດບໍ່ກິນເດ້ ຢູ່ພຸ້ນ ກິນແຕ່ປູນາສີເຫຼືອງໆ. ຄັນເຈີປູນີ້ລະຄາທີ່ມັນກັດເຂົ້າ. ແມ່ນ. ເຈີປູນີ້ລະຄາຖິ້ມໂລດແຫຼະ ກິນແຕ່ປູນາໂຕສີເຫຼືອງໆຫັ້ນ ຕຳແຈ່ວແຊບ ໃສ່ຂີງ. ໄປຜັດຜົງກະຫຼີ່ຫວາ? ໂອ້ຍ ມັນຄືປຽກຊຸ່ມເຂົ້າ ຊຸ່ມເຂົ້າແທ້. ເອົາ ຄືຍົກລໍ້ຊັ້ນ. ຂຶ້ນຄັນນາ ໄປສົ່ງໄວ້ເນາະ. ຂຶ້ນລົດນຳເຂົາກໍບໍ່ໄດ້ຫວາ? ເຂົາກໍຊິມານີ້ແຫຼະລະ. ເອົາ ໄອ້ຕິ່ງ ກະສອບນີ້ ຂ້ອຍຊິຂຶ້ນລົດໄປນຳເຂົານີ້. ໄອ້ຕິ່ງ ເດ້ ນີ້ເດ້ ປູນະ. ລິບລະ. ໄປບໍ່ໄດ້ແລ້ວ ບໍ່ມີບ່ອນຢຽບ. ຄັກໆໆໆ ຮ້າຍກວ່າງູເຫຼືອມເນາະ ເຫຼືອເນາະ. ໂອ້ ຢຽບຮູ້ດັງແກຣັບຄົນໜຶ່ງ. ນີ້ຫົນທາງຢູ່ນີ້ກໍມີ. ທີ່ຈິງຍ່າງໄປນຳລໍ້ມັນນີ້ ຄັບ. ໄປລະ ໂຕຍໄປລະ. ວ້າຍ ປຽກ ກັບທາງເກົ່າ ບໍ່ໜ້າມາເລີຍ. ກັບກໍກັບບໍ່ໄດ້ບາດນີ້ ໃສ່ເກີບອັນນີ້. ເຂົ້າລົມ. ຖອຍທັບ ຖອຍທັບ ໂອ້ ນີ້ ປຽກ. ເອົາ ຍັງໄດ້ຢູ່ຫວາ ໄອ້ຕິ່ງ? ເລາະກ້ານໄປແລ້ວກໍແລ້ວຕົວະ. ຮະ? ບໍ່ເຫັນຈັກເທື່ອຫວາ? ບໍ່ເຫັນ ມັນເລາະກັບຄືນມາຍັງເຫັນເສີຍ. ສະແດງວ່າໜ້າໄຮ່ນີ້ຫຼາຍກວ່າໝູ່. ໄປລະ ໂຕຊິໄປຖ້າຢູ່ລົດພຸ້ນລະທຸກຄົນ. ເຕັມແລ້ວກໍຊິອອກໄປກ່ອນອ້າຍຕິ່ງເລີຍ ເພາະວ່າລົດເຮົາມັນຊ້າເນາະ. ເດ້ ອ້າຍຕິ່ງ ໂຕບັກໃຫຍ່ ອ້າຍຕິ່ງ ໂຕບັກໃຫຍ່. ໂພໂລຫົວຢູ່ນີ້ແຫຼະ. ຍັງ ຍັງ. ນີ້ ມັນເມົານ້ຳນະ. ປັບ ໂຕໃຫຍ່ເຕີບຢູ່ບໍ່ເນາະ. ແລ່ນໄດ້ງ່າຍ ໄດ້ແລ່ນຍ້ອນຢູ່ເດ້. ເອີ ເດ້ ນີ້ອີກ ເດ້ ຢູ່ຕໍ່ໜ້າຈອນກີ້ກໍມີ. ເອີ ນີ້ອີກ ມັນຢູ່ແຖວນີ້ຫຼາຍກວ່າໝູ່ ກວ່າຊິວ່ານະ. ໂອ້ຍ ລິບແລ້ວ ລິບແລ້ວ ອ້າຍຕິ່ງ. ພີ້ ມາພີ້ລະ ມາພີ້ລະ. ທາງມັນໄວ້ ພີ້ທາງມັນໄວ້. ແຖວນີ້ ແຖວນີ້. ເອີ ທາງໜ້າ ທາງໜ້າ. ເອີ ໂອ້ ໂຕໃຫຍ່ຄັກ. ເອົາ ບໍ່ທັນໄປໃສລະ ໂຕນັ້ນກໍລິບລະ. ບໍ່ຈື່ໂຕນັ້ນ. ເບິ່ງແຕ່ໂຕນີ້ໂພດເວີຍ. ດຽວມັນກໍໂພໂລອອກມາອີກຫັ້ນນະ. ລອງງົມເບິ່ງແມ່ບ່ອນນີ້ນະ ແຖວນີ້ນະ ແຖວທາງໜ້າຕໍ່ໂຕນີ້ນະ. ບໍ່ ຫຍັບໄປອີກ. ບ່ອນນີ້ກັບບ່ອນທາງໜ້າຫັ້ນນະ ບ່ອນທາງໜ້າຫັ້ນນະ ທາງໜ້າຕໍ່ ເບິ່ງນີ້ ເບິ່ງນີ້ ນີ້ ນີ້. ເອີ ເອີ ບໍ່ ຫຍັບໄປເທິງ. ເອີ ແຖວນັ້ນແຫຼະ. ງົມແຖວນີ້ລອງເບິ່ງ. ເຫັນຫວາ? ເຫັນໂພໂລຫົວຢູ່ນີ້ຢູ່. ເຮົາບໍ່ຕ້ອງໄປໃສກໍໄດ້ນະ ຂະໜາດນັ້ນ ຢືນເບິ່ງຢູ່ນີ້ ບໍ່ດຽວມັນກໍຂຶ້ນມາອີກ. ແຕ່ວ່າເຂົ້າກໍຕ້ອງໄປອັນນັ້ນຫັ້ນຕິເນາະ. ໃຄດອກ ມີຄົນໂຕ່ງຖ້າລະ. ໂອ້ຍ ປາບົດໄດ້ບາດນີ້. ມັນອັນນັ້ນຊື່ ເມກບັງຊື່. ແມ່ນ ມັນຢູ່ແຕ່ໄຮ່ໂຕນີ້ຫຼາຍກວ່າໝູ່ ຄັນຊິວ່າ. ປູຫີນ ມັນກ້ານກໍຈະຊິກ້ານຈັ່ງໃດເນາະ ເຂົ້າເຕັມໝົດນີ້ເນາະ. ຄັນບໍ່ແມ່ນມາກ້ານຮອຍເຂົາເຈົ້າມາເຮັດອັນນີ້ນີ້ ຮອຍເຂົາເຈົ້າກ່ຽວແລ້ວນີ້ເນາະ. ໂອ້ຍ ເຄື່ອງຄາງ ເຄື່ອງຄາງລະ. ເອົ້າ ຕື້ນໆໜຶ່ງຫວານີ້. ໂອ້ຍ ອຶບ ອຶບ ໂອ້ຍ ບໍ່ຮູ້ເວີຍ ຮູ້ກໍຍ່າງທາງນີ້ແລ້ວກໍແລ້ວ. ກະຍືດມານີ້ເນາະ ຄັກແທ້ຄັກວ່າ. ດົນໆມາປ່ຽນບັນຍາກາດກະມ່ວນຄືກັນ. ພໍດີເທີເອົາຜ້າບັດໃຫ້ມານຳ ເອົາມາ ມາປົກເນາະທຸກຄົນ ມາປົກຊັ້ນຊາ ແບບວ່າອັນນ່າ ບໍ່ໃຫ້ອັນນ່າ ຝົນຖືກວ່າຊັ້ນຊະ. ເປີດຜ້າບັດມານຳ. ເຈົ້າຂອງນາເພິ່ນກະມາມັດເຂົ້າຊ່ວຍເດ້ທຸກຄົນ ມາມັດເຂົ້າມັດຕອກຊ່ວຍເນາະ. ເຊົ່າສະຖານທີ່ເພິ່ນແລ້ວກະຍັງມາມັດຊ່ວຍອີກ. ແຮງເນາະ ເຂົາລົດຍວບເບິດລະ ເບິ່ງ ຍວບເບິດລະລົດນະ. ແຕ່ວ່າກະຕ່າງໜັກມັນກະເປັນອັນນີ້ແຫຼະ ບັດເອົາອອກຄືນກະໂລ່ງໝົດແລ້ວແຫຼະ. ໄປຮອດພຸ້ນນະຊິໄດ້ຂົນໜັກນະ ເພາະວ່າໄດ້ຂົນລົງເດ້ ສົມຄວນຢູ່ເດ້ ຂົນລົງກະໄດ້. ແລ້ວໂຕເອງຊິອອກໄປກ່ອນເນາະ. ຊິອອກໄປກ່ອນຊ້ຳຊານະ ອັນນັ້ນເຂົາເຈົ້າມາ. ເອົານະທຸກຄົນເນາະ ອັນນີ້ນີ້ກະຖ້າເບິ່ງຕອນເພິ່ນເອົາຂຶ້ນຈົນເຕັມລົດ ແລ້ວກະເຮົາກະຈຶ່ງຊິອອກໄປນຳຫຼັງເນາະ. ບໍ່ຮູ້ວ່າຊິໄດ້ຫຼາຍປານໃດ ແຕ່ວ່າກະຄ່ອນຂ້າງໜັກສົມຄວນເນາະທຸກຄົນ ໜັກຢູ່ເດ້ ໜັກລົດເນາະ. ແລ້ວກະບໍ່ຮູ້ວ່າມັນຊິສູ້ໄຫວບໍ່ລົດອັນນີ້ ເພາະວ່າຕາມທີ່ເຄີຍເຮັດກັນກະປະມານ 2 ໂຕນເຄິ່ງນີ້ໄດ້ຢູ່ເນາະ ປະມານ 70 ກະສອບ 80 ກະສອບໜ້າຈະໄດ້ຢູ່. ຄັນກາຍນັ້ນໂຕກະບໍ່ຢາກປານໃດ ມັນຊິໜັກໂພດເນາະ. ເອົາທຸກຄົນ ເປັນໃດໄວ້ເຈີກັນຄລິບໜ້າເດີທຸກຄົນເດີ. ດຽວໂຕຊິມາຖ່າຍທຸກຄົນເບິ່ງວ່າໂຕເອງຊິກັບປະມານຈັກໂມງເນາະ. ຕອນນີ້ເພິ່ນກະກຳລັງຫອບເຂົ້າໄປຢູ່ເລື້ອຍໆເນາະ. ໄປລະ ໄວ້ເຈີກັນຄລິບໜ້າເດີ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍເດີ ສະບາຍດີ. 78 ກະສອບເນາະ ປິດທ້າຍໜ້ອຍໜຶ່ງ ເຫັນບໍ່? ລົດອັນນີ້ເຮົາແກ່ແດ່ ໂອ້ຍ ສະບາຍທຸກຄົນ ສ່ຳຊິແກ່ເນາະ. ເຫັນບໍ່? ລົດອັນນີ້ມັນຄັກຄືຫຍັງນີ້. ໄປລະທຸກຄົນ ແລ້ວເຈີກັນຄລິບໜ້າເດີ.